ຫວຽດນາມເດີນໜ້າທົດລອງຫຼັກສູດ AI ໃນໂຮງຮຽນຂັ້ນສາມັນ, ມຸ່ງໜ້າສ້າງພົນລະເມືອງຍຸກດິຈິຕອນ. ວົງການສຶກສາໃນປະເທດເພື່ອນບ້ານຢ່າງຫວຽດນາມກຳລັງໄດ້ຮັບຄວາມສົນໃຈ ເມື່ອກະຊວງສຶກສາທິການຂອງຫວຽດນາມປະກາດແຜນການປະຕິວັດຫຼັກສູດ ໂດຍການປະສົມຜະສານເອົາປັນຍາປະດິດ ຫຼື AI ເຂົ້າໄປໃນທຸກລະດັບຊັ້ນ. ກະຊວງສຶກສາຫວຽດນາມວາງແຜນຈະທົດລອງຫຼັກສູດ AI ໃນໂຮງຮຽນທີ່ໄດ້ຮັບເລືອກ ຕັ້ງແຕ່ເດືອນທັນວານີ້ໄປຈົນເຖິງເດືອນພຶດສະພາ 2026. ຫຼັງຈາກນັ້ນຈະມີການທົບທວນ ແລະ ປະເມີນຜົນຢ່າງລະອຽດ ກ່ອນທີ່ຈະສະຫຼຸບການເຮັດວຽກ ເພື່ອນຳໄປໃຊ້ໃນວົງກວ້າງໃນພາກຮຽນຕໍ່ໄປ. ຫຼັກສູດ AI ຂອງຫວຽດນາມຖືກຈັດລຽງຕາມສີ່ຂອບເຂດຄວາມຮູ້ຫຼັກ, ເຊິ່ງບໍ່ໄດ້ເນັ້ນພຽງແຕ່ດ້ານເທັກນິກ, ແຕ່ລວມເຖິງທັງຈັນຍາບັນ ແລະ ການຄິດທີ່ເນັ້ນມະນຸດເປັນສູນກາງ, ເຊັ່ນ ຈັນຍາບັນ AI ຫຼື AI ທິປິກ, ຫຼັກການ AI, ເທັກນິກ ແລະ ການປະຍຸກໃຊ້ AI ແລະ ການອອກແບບລະບົບ AI. ເນື້ອໃນຂອງຫຼັກສູດຈະຖືກປັບແຕ່ງໃຫ້ເໝາະສົມກັບອາຍຸ ແລະ ການພັດທະນາຂອງນັກຮຽນໃນແຕ່ລະຊັ້ນ, ເຊັ່ນ ລະດັບປະຖົມສຶກສາ, ນັກຮຽນຈະໄດ້ຮູ້ຈັກ AI ຜ່ານແອັບພລິເຄຊັນທີ່ໃຊ້ຮູບພາບ ແລະ ສຽງ, ເລີ່ມສ້າງການຄຳນຶງເຖິງເລື່ອງການປົກປ້ອງຂໍ້ມູນສ່ວນຕົວ. ລະດັບມັດທະຍົມຕົ້ນ, ນັກຮຽນຈະໄດ້ຮຽນຮູ້ແນວຄວາມຄິດພື້ນຖານ ເຊັ່ນ ຂໍ້ມູນ ແລະ ອັລກໍຣິທຶມ, ການຝຶກໃຊ້ AI ເພື່ອສະໜັບສະໜູນການຮຽນຮູ້ ແລະ ການລະບຸຄວາມສ່ຽງ ແລະ ອະຄະຕິທີ່ອາດເກີດຂຶ້ນຈາກ AI. ລະດັບມັດທະຍົມປາຍ, ນັກຮຽນຈະກ້າວສູ່ຂັ້ນສູງ ດ້ວຍການຮຽນຮູ້ການອອກແບບລະບົບ AI ແບບງ່າຍໆ, ພັດທະນາທັກສະການແກ້ໄຂບັນຫາຂັ້ນສູງ ແລະ ສຳຫຼວດເສັ້ນທາງອາຊີບໃນສາຍເຕັກໂນໂລຊີ. ນີ້ຄືຕົວຢ່າງທີ່ເຮັດໃຫ້ເຫັນໄດ້ຊັດເຈນວ່າ ຫວຽດນາມກຳລັງກຽມພ້ອມເຍົາວະຊົນຂອງຕົນ ໃຫ້ເປັນກຳລັງສຳຄັນໃນຍຸກເສດຖະກິດດິຈິຕອນຢ່າງຈິງຈັງ. ທ້າຍນີ້ຂໍຝາກທຸກຄົນ ກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.